ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິໄປຕະຫຼາດເນາະ, ໄປຫາເບິ່ງຂອງປ່າມາກິນເນາະ ວ່າຊິມີຫຼືບໍ່. ພາລາວມາທ່ຽວຕະຫຼາດເນາະໝ່ຳບໍ່ນີ້? ປາຈອມ ບ້ານຜົມຮຽກໝ່ຳ. ນີ້ຄືຮ້ານອາຫານປ່າ ຫຸ່ງກໍມີເດ້ເຮີ້ຍ. ຫຸ່ງກໍມີ ຫຸ່ງແບບບ້ານເຮົາເລີຍ. ປາແດກ ກອກກໍມີເດ້. ກອກມະນາວ ເຮັດເຄື່ອງເອົາໄປຍ່າງ ຫອຍຈູບ ຫອຍຈູບກໍມີ ມີເບິດ ຫຼາຍຢູ່. ໄດ້ໄຂ່ມົດແດງເນາະພີ່ນ້ອງ, ຊາວລາວເພິ່ນຊິມາແກງໄຂ່ມົດແດງໃຫ້ກິນເນາະ. ແກງໄຂ່ມົດແດງ, ໄຂ່ມົດແດງນີ້ຈັກບາດນີ້? 70 ບາດ. 70 ບາດ ໄດ້ຫຼາຍບໍ່? ນີ້ເດ້ ໄດ້ໜ້ອຍດຽວໜຶ່ງ ໄດ້ໜ້ອຍດຽວໜຶ່ງພີ່ນ້ອງເອີຍ. ມື້ນີ້ຊິມາເຮັດອາຫານລາວ ແປຮູບເປັນອາຫານໄທເນາະ, ມີຜັກຫວານປ່າ ແລ້ວກໍ ມີຜັກຫວານປ່າ ແລ້ວກໍເຫັດບົດ ຜັກອີ່ຕູ່ ແຕ່ບໍ່ມີນ້ຳຢານາງເນາະ ເພາະວ່າຢູ່ນີ້ບໍ່ໄດ້ເຮັດເນາະ. ທີ່ຈິງກໍແກງໃສ່ນ້ຳຢານາງເນາະພີ່ນ້ອງ, ໝາກພິກກັບໝາກພິກຊື່ໆ ບໍ່ໄດ້ມີຕະຂ່າຕະໄຄເນາະ, ແກງທຳມະດາເລີຍ. ເພາະວ່າຢູ່ຫ້ອງ ຊິເອີ້ນວ່າແນວໃດເນາະ, ບໍ່ແມ່ນຢູ່ບ້ານເຮົາຫັ້ນນະ, ກໍເລີຍເຄື່ອງຂອງກໍບໍ່ຄົບ ເພາະວ່າມື້ໜຶ່ງກໍບໍ່ໄດ້ຢຸດຫັ້ນນະ, ເຮັດງານເປັນເດືອນໜຶ່ງຢຸດສອງຄັ້ງ ກໍເລີຍບໍ່ໄດ້ກຽມຂອງຄົບປານໃດເນາະ, ກໍຊິພໍໄດ້ແຕ່ຊ່ຳນີ້ນີ້ນະ. ໝໍ້ກໍໝໍ້ ໝໍ້ກໍໝໍ້ໄຟຟ້າເນາະ, ສຽບໄຟຟ້າ. ຫ້ອງກໍເປັນຫ້ອງທີ່ເຈົ້ານາຍເພິ່ນເຊົ່າໃຫ້ຢູ່ເນາະພີ່ນ້ອງ, ບໍ່ໄດ້ເຊົ່າເອງ, ເຈົ້ານາຍເພິ່ນເຊົ່າໃຫ້ຢູ່. ມີເທົ່ານີ້ແຫຼະ, ເພິ່ນກຳລັງໄປລ້າງໄຂ່ມົດແດງຢູ່ ພຸ້ນ ຢູ່ພຸ້ນ ທຳຄວາມສະອາດໄຂ່ມົດແດງຢູ່. ຈັກວ່າບູດຈັກ ຮະ ໜ້ອຍດຽວ ຢ້ານບູດ ໜ້ອຍດຽວໜຶ່ງວ່າຊັ້ນ. ແກງໃສ່ເຫັດບົດເນາະ. ໂອ້ ບໍ່ໄດ້ກິນໄຂ່ມົດແດງນີ້ຈັກປີແລ້ວນີ້? 3-4 ປີແລ້ວ. 3-4 ປີແລ້ວພີ່ນ້ອງເອີຍ. ໂອ້ ບໍ່ແມ່ນວ່າຊິຫາໄດ້ກິນງ່າຍໆໄດ໋ ໄຂ່ມົດແດງ ອາຫານແບບບ້ານໆ. ກໍຊິມີປາ ຊື້ປາມາພ້ອມສອງໂຕ. ປາເຂັງໃຫຍ່ ປາເຂັງໃຫຍ່ເນາະ. ເຮົາລົງມືແກງກັນໄດ້ບາດນີ້. ເອົ້າ ແຊບ ໃສ່ແກງແຊບຢູ່. ກວດມັນຊິ ເກືອນະພີ່ນ້ອງ ໃສ່ເກືອລົງໄປ. ເພິ່ນຕຳໝາກແຕງເນາະ ຕົວຕຳໝາກແຕງໃຫ້ກິນ. ລົດກໍບໍ່ຕ້ອງກະນະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໃສ່ຊ້ອນໜຶ່ງ. ແຕງກໍແກ່ຢູ່. ຕຳໄປນຳ ຈຸ່ມໄປນຳ ພີ່ນ້ອງເອີຍ. ແຕງແກ່. ຫາກິນຍາກເດີພີ່ນ້ອງເອີຍ ຢູ່ກຸງເທບກຸງໄທນີ້. ຊື້ເບິດເທົ່າໃດນີ້ ກັບເຂົ້າກັບນ້ຳມື້ນີ້ ພາຍໃນມື້ນີ້ຮະ? ປະມານ 250 250 ເກືອບ ເຂົ້າເກືອບເທົ່າ 300 ເນາະ. ເດືອນໜຶ່ງກໍຢຸດສອງຄັ້ງພີ່ນ້ອງ ບໍ່ໄດ້ເຮັດກິນກັບເຂົ້າກັບນ້ຳບ່ອຍ ຄັນຊື້ມາກໍມັນຊິເນົ່າ ຊື້ມາຫຼາຍກໍຊິເນົ່າ ບໍ່ໄດ້ເຮັດກັບເຂົ້າກັບນ້ຳ. ຄືຊິເປັນຫວັດເປັນໄຂ້ເປັນໜາວ. ໃສ່ເຜັດໆ ບໍ່ນະ ເຜັດມັນບໍ່ແຊບ. ແຕ່ເຜັດເດ້ ເຜັດອີ່ຫຼີ ໝາກເຜັດນີ້ເຜັດອີ່ຫຼີ. ເຄື່ອງນັ້ນ ເຜັດ. ໂອ້ຍ ພີ່ນ້ອງເອີຍ ໄຂ່ມົດແດງໜ້ອຍໜຶ່ງ ຜັກເປັນກະໂຫຼ. ໂອ້ຍ ສຽງຂູດຄົກຄືຊິແຊບ. ມັກອີ່ຫຼີ. ມາເດີ ມາເດີ ມາເດີພີ່ນ້ອງ ມາກິນນຳກັນເນາະ. ປາ ເຫັນບົດ ປາເຂັງພີ່ນ້ອງ ປາເຂັງແບບບ້ານເຮົາຫັ້ນແຫຼະ ປາເຂັງບ້ານເຮົາ ໂຕລະ 30 ບາດ. ຕຳໝາກແຕງ ເຂົ້າຊື້ມາ ເຂົ້າໜຽວກໍໄດ້ຫໍ່ລະ 5 ບາດ ເຂົ້າໜຽວ ເຂົ້າໜຽວຊື້ມາຫໍ່ລະ 5 ບາດ. ພຸ້ນລະ ໃສ່ກ່ອນເລີຍ ຊາວລາວເພິ່ນໃສ່ກ່ອນເລີຍ ຫິວແຮງພຸ້ນນະ. ກິນ ບໍ່ມີຜັກອີກ. ໜ້າບ່າວຊາຍນ້ອຍບໍ່ໄດ້ເຫັນເນາະ. ດຽວມີເງິນມີຄຳກ່ອນຊື້ກ້ອງຖ່າຍໜ້າຕາ. ຈັກແຊບບໍ່ແຊບ ຈົນບໍ່ເຫຼືອແກງເຫັດກໍໄດ້ ພຸ້ນນະ ປະເສື້ອໃສ່ໄດ້ບາດນີ້.